ເຮົາມາລົມກັນໃນຫົວຂໍ້ເລື່ອງຄວາມໝັ້ນຄົງໃນຊີວິດເນາະ ວ່າແຕ່ລະຄົນມີມຸມມອງຈັ່ງໃດວ່າ ຖ້າວ່າເອີ່ຍເຖິງຄຳວ່າຄວາມໝັ້ນຄົງໃນຊີວິດເນາະ ແຕ່ລະຄົນກໍຊິໝາຍເຖິງວ່າ ເຮົາຕ້ອງມີວຽກທີ່ດີເນາະ ມີຊັບສິນ ຫຼືວ່າມີເງິນພຽງພໍໃນການຊົມໃຊ້ເນາະ. ແຕ່ຄວາມໝັ້ນຄົງໃນຊີວິດ ມັນບໍ່ສະເພາະທີ່ວ່າເຮົາຕ້ອງມີເງິນຫຼາຍ ຫຼືວ່າມີຊັບສິນເນາະ ແຕ່ຄວາມໝັ້ນຄົງນີ້ ມັນຕ້ອງອີງກັບວ່າສັງຄົມທີ່ເຮົາຢູ່ເນາະ ສັງຄົມທີ່ຢູ່ອ້ອມຂ້າງເຮົາຢູ່ວ່າ ມັນກໍເອີ້ນວ່າທຸກຄົນໃນສັງຄົມນັ້ນມີສິນລະທຳເບິດເນາະ. ຖ້າວ່າທຸກຄົນຂາດສິນລະທຳນັ້ນໄປ ຄວາມໝັ້ນຄົງໃນຊີວິດມັນກໍຊິເລີ່ມນິຍາມຕ່າງເລີຍເນາະ. ແລະ ການທີ່ເຮົາໝັ້ນໃຈວ່າ ການທີ່ເຮົາມີເງິນເນາະ ເຮົາຊິມີຊີວິດທີ່ໝັ້ນຄົງ ມັນກະອາດຈະບໍ່ໄດ້ສາມາດທີ່ຈະໃຊ້ໄດ້ສະເໝີໄປເນາະ. ປັດຈຸບັນນີ້ເງິນທີ່ເຮົາໃຊ້ເນາະ ມັນກໍຄືບາງເທື່ອເນາະ ບາງເທື່ອຖ້າວ່າເກີດຫຍັງກັບເຮົາຂຶ້ນເນາະ ວ່າບຸກຄົນເຈົ້າຂອງບັນຊີນັ້ນ ຕົວຢ່າງວ່າມີເງິນໃນບັນຊີໃນທະນາຄານເນາະ ບຸກຄົນໃນບັນຊີນັ້ນ ຖືບັນຊີນັ້ນອາດຈະເກີດຄວາມເຂົ້າໃຈຜິດບໍເນາະ ຄົນອື່ນເຂົ້າໃຈຜິດ ອາດຈະຖືກລະງັບ ຫຼືວ່າຖືກປິດກັ້ນ ຄວາມໝັ້ນຄົງຂອງເຮົາຕອນນັ້ນຫາຍໄປເລີຍເນາະ. ແລະ ການທີ່ມີເງິນທີ່ເຮົາເປັນຄົນຄວບຄຸມເອງໄດ້ເນາະ ມັນກໍຊິເປັນອີກຄວາມໝັ້ນຄົງໜຶ່ງຄືກັນເນາະ. ຕົວຢ່າງວ່າມີໃຜຊິມາຍຶດຂອງເຮົາໄດ້ ຫຼືວ່າຊິມາຄວບຄຸມເຮົາໄດ້ວ່າຊັ້ນ. ແລ້ວກະຖ້າເຮົາຍ້ອນກັບໄປສະໄໝກ່ອນເນາະ ຄວາມໝັ້ນຄົງໃນຊີວິດນີ້ບໍ່ໄດ້ສົນເລື່ອງເງິນເລີຍເນາະ. ຕົວຢ່າງວ່າກຸ່ມຄົນໜຶ່ງເຂົາເຈົ້າຢູ່ນຳກັນນີ້ ກໍເອີ້ນວ່າເປັນຄອມມູນິຕີ. ຕົວຢ່າງວ່າມັນຈະມີຄວາມໝັ້ນຄົງໃນຮູບແບບນີ້ ຄືຕົວຢ່າງວ່າຜູ້ນີ້ເຮັດນາເນາະ ຕົວຢ່າງວ່າກໍຊິມີການໄປຊ່ວຍກັນຈັ່ງຊີ້ ຫຼືວ່າເຈັບປ່ວຍ ກໍຊິມີຊ່ວຍເບິ່ງແຍງກັນ. ໃນເມື່ອມີການໄປເບິ່ງແຍງເຊິ່ງກັນແລະກັນເນາະ ແຕ່ວ່າຄົນທີ່ຖືກເບິ່ງແຍງໄປນັ້ນ ກໍຈະເຫັນວ່າມີໜີ້ ກໍຈະຕິດໜີ້ບຸນຄຸນເນາະ. ສະນັ້ນແຫຼະ ຖ້າວ່າມື້ໜຶ່ງເກີດຫຍັງຂຶ້ນກັບໂຕເຮົາຈັ່ງຊີ້ ຄົນທີ່ຢູ່ອ້ອມຂ້າງເຂົາກໍຊິມາເບິ່ງເຮົາຄືກັນ ປົກປ້ອງເຮົາຄືກັນໄດ້. ສະນັ້ນແຫຼະ ຄວາມໝັ້ນຄົງເນາະ ມັນຕ້ອງອີງຈາກສັງຄົມທີ່ຢູ່ທາງຂ້າງເຮົານຳ. ແຕ່ວ່າປັດຈຸບັນນີ້ ມັນບໍ່ສາມາດຈະເຮັດແບບນັ້ນໄດ້ເນາະ ໃນເມື່ອການເກີດວ່າເງິນບໍ່ມີຄວາມຊື່ສັດ ມັນກໍຈະເຮັດໃຫ້ຄົນເຮັດຜິດສິນລະທຳຊະ ເພື່ອໃຫ້ໄດ້ເງິນທີ່ມັນ ເພື່ອໃຫ້ເງິນມາ ເພາະວ່າເງິນມັນບໍ່ສາມາດຊິຮັກສາມູນຄ່າໄດ້ເນາະ ເພາະວ່າມັນຕ້ອງໄດ້ໄປຫາມາໃໝ່ເລື້ອຍໆເນາະ. ເຮົາບໍ່ສາມາດຊິຮັກສາເງິນຂອງເຮົາ ມັນບໍ່ມີມູນຄ່າເທົ່າເກົ່າເນາະ. ສະນັ້ນແຫຼະ ເງິນມັນເສື່ອມຄ່າລົງ ເຮັດຈັ່ງໃດກໍໄດ້ ມັນຕ້ອງໄດ້ເງິນມາແລ້ວກໍໃຊ້ໄປເນາະ. ສະນັ້ນແຫຼະ ຈຸດນີ້ມັນກໍຈະ ຫຼາຍໆຄົນກໍຊິມີຄຳຖາມວ່າ ເຮົາມີເງິນຫຼາຍ ເຮົາຊິໄປຫ່ວງຫຍັງເນາະ ເລື່ອງທີ່ວ່າຊີວິດທີ່ໝັ້ນຄົງ ເຮົາມີຫຼາຍ ເຮົາພຽງພໍຢູ່ແລ້ວເນາະ. ແຕ່ເຮົາລືມໄປວ່າ ການທີ່ເຮົາຈະຮູ້ສຶກວ່າເຮົາປອດໄພ ແນ່ນອນວ່າສິ່ງທີ່ອ້ອມຂ້າງຂອງເຮົາ ມັນຕ້ອງ ບຸກຄົນທີ່ຢູ່ອ້ອມຂ້າງຂອງເຮົາ ເຂົາກໍຕ້ອງປອດໄພຄືກັນເນາະ ເພາະວ່າຈັ່ງຊິໄດ້ສາມາດທີ່ຈະຊ່ວຍເຫຼືອກັນໄດ້. ໂອເຄ ປະມານນີ້. ອັນນີ້ຄືໃນມຸມມອງເນາະ ມຸມມອງກ່ຽວກັບບິດຄອຍກັບຄວາມໝັ້ນຄົງໃນຊີວິດຂອງເຮົາເນາະ ເພາະວ່າບິດຄອຍເຮົາເປັນຄົນຄຸມມັນໄດ້ເອງເນາະ ບໍ່ສາມາດຊິໄປມີອາຍັດມາຍຶດອີ່ຫຍັງຕ່າງໆ ຖ້າວ່າເກີດຄວາມເຂົ້າໃຈຜິດ ຫຼືວ່າເກີດອັນໃດອັນໜຶ່ງຂຶ້ນກັບຄອບຄົວ ຫຼື ໂຕເຮົາຈັ່ງຊີ້.